ນເທຣດມັນມີຄວາມສ່ຽງແບບໃດ ແລະ ເປັນຫຍັງຈຶ່ງເລືອກເທຣດໃນຄຣິບໂຕ ແລະ ການເທຣດນີ້ສາມາດເຮັດເປັນອາຊີບໄດ້ບໍ່? ຄືແນ່ນອນວ່າທຸກສິ່ງທຸກຢ່າງມັນມີຄວາມສ່ຽງຢູ່ແລ້ວ, ລວມເຖິງການເທຣດເນາະ. ຄວາມສ່ຽງຂອງການເທຣດ ຫຼື ຫຍັງກໍແລ້ວແຕ່ເນາະ ກໍຄືມີໂອກາດທີ່ເຮົາຈະໄດ້ກຳໄລ ແລະ ຂາດທຶນດ້ວຍກັນທັງນັ້ນເນາະ. ບໍ່ມີຫຍັງທີ່ຈະມາກາຣັນຕີ ຫຼື ແນ່ນອນ 100% ວ່າສິ່ງນັ້ນ, ສິ່ງທີ່ເຮົາເຮັດຢູ່ ມັນຈະໄດ້ກຳໄລ 100% ໄດ້ກຳໄລແນ່ນອນເນາະ. ການເທຣດນີ້ມີຄວາມສ່ຽງທີ່ວ່າເງິນທີ່ເຮົາເອົາເຂົ້າໄປເພື່ອເກັງກຳໄລ ມີໂອກາດທີ່ຈະເຫຼືອສູນໄດ້ ຫຼື ມີໂອກາດທີ່ເຮົາຈະຕໍ່ຍອດສ້າງກຳໄລໃຫ້ເຮົາໄດ້. ອັນນີ້ຄືຄວາມສ່ຽງຂອງການເທຣດເນາະ. ແລະ ເປັນຫຍັງຈຶ່ງວ່າເລືອກເທຣດໃນຄຣິບໂຕ? ເຊິ່ງເນາະ ຄຣິບໂຕເປັນຊັບສິນທີ່ມີຄວາມຜັນຜວນຄ່ອນຂ້າງຈະສູງ, ມີການເຄື່ອນທີ່ເນາະ, ມີປະລິມານການຊື້ຂາຍນີ້ຄ່ອນຂ້າງຈະສູງ. ສະນັ້ນເນາະ ໃນຄວາມຜັນຜວນເນີ້ຍ ມີທັງຂໍ້ດີ ແລະ ຂໍ້ເສຍ. ຂໍ້ດີຂອງມັນກໍຄື ໃນລາຄາທີ່ມັນມີຄວາມຜັນຜວນຂຶ້ນ ຫຼື ລົງແຮງ, ໃນລະຫວ່າງນີ້ເນາະ ໂອກາດໃນການທຳກຳໄລຈາກຕະຫຼາດ ມັນກໍມີສູງຂຶ້ນໄປ. ເພາະຫຍັງ? ເພາະວ່າການເຄື່ອນທີ່ຂອງມັນຄ່ອນຂ້າງຈະແຮງ, ຄ່ອນຂ້າງຈະປຸບເນາະ, ຈາກ ຍົກຕົວຢ່າງເນາະ ຄືຊັບສິນ ຢ່າງເຊັ່ນວ່າ BTC ເນາະ ປຸບ ຈາກທີ່ລາຄາ 80,000 ປຸບ ແປັບດຽວຂຶ້ນໄປ 82,000 ປຸບ ແປັບດຽວຂຶ້ນໄປ 84,000 ແບບນີ້ເນາະ. ເຫັນບໍ່? ການເຄື່ອນທີ່ຂອງມັນຄ່ອນຂ້າງວ່າຈະແຮງ. ສະນັ້ນ ໃນການເທຣດໃນຄຣິບໂຕນີ້ນະ ມີໂອກາດສູງທີ່ເຮົາຈະທຳກຳໄລຈາກສ່ວນຕ່າງ ຫຼື ຈາກການເຄື່ອນທີ່ຂອງລາຄາທີ່ມັນເຄື່ອນທີ່ ແລະ ຜັນຜວນແຮງນີ້ນະ ຄ່ອນຂ້າງຈະສູງ. ແລະ ຄຳຖາມສຸດທ້າຍທີ່ວ່າ ການເທຣດສາມາດເຮັດເປັນອາຊີບໄດ້ບໍ່? ແລະ ແນ່ນອນເນາະ ການເທຣດນີ້ສາມາດທີ່ຈະເຮັດເປັນອາຊີບໄດ້ເນາະ. ເຊິ່ງຫຼາກຫຼາຍປະເທດເນີ້ຍ ບາງປະເທດເຂົາເຈົ້າກະຍຶດອາຊີບການເທຣດນີ້ເປັນຫຼັກນະ. ຄືຕຸ້ຍເນາະ ປັດຈຸບັນນີ້ຕຸ້ຍກະເຮັດອາຊີບນີ້ເປັນຫຼັກ ກະຄືອາຊີບຂອງການເທຣດເນາະ. ຄືຖ້າວ່າໃຫ້ແນະນຳເນາະ ເທຣດມາໄດ້ໄລຍະໜຶ່ງແລ້ວ ອອກຈາກວຽກປະຈຳມາເປັນ full time trader ເລີຍ ອັນນີ້ນີ້ຕຸ້ຍບໍ່ແນະນຳເນາະ. ໃຫ້ທຸກຄົນເທຣດໄປສັກໄລຍະໜຶ່ງແລ້ວ ໂອເຄ ທຸກຄົນຮູ້ສຶກວ່າການເທຣດນີ້ເໝາະກັບທຸກຄົນ, ຕອບໂຈດກັບໄລຟ໌ສະໄຕການໃຊ້ຊີວິດຂອງທຸກຄົນ ແລະ ທຸກຄົນຍອມຮັບຄວາມສ່ຽງໄດ້ໃນຜົນທີ່ຕາມມາ, ທຸກຄົນຈຶ່ງເລືອກທີ່ຈະອອກຈາກວຽກປະຈຳມາເປັນ full time trader ຫຼື ອາຊີບການເທຣດນີ້ແບບເຕັມໂຕໄດ້. ຫຼືເຮົາເຮັດແບບຄຽງຄູ່ກັນໄປລະຫວ່າງວຽກປະຈຳກັບອາຊີບຂອງການເທຣດນີ້ກະໄດ້ເນາະ. ເຊິ່ງແນ່ນອນເນາະ ຄົນທີ່ປະສົບຜົນສຳເລັດຈາກການເທຣດນີ້ ມັນກະມີຫຼາຍ ແລະ ຄົນທີ່ລົ້ມເຫຼວຈາກການເທຣດນີ້ ມັນກະມີຫຼາຍເຊັ່ນກັນນະ. ສະນັ້ນເນາະ ທຸກຄົນຄ່ອຍໆຕັດສິນໃຈວ່າ ໂອເຄ ທຸກຄົນຈະເຮັດພຽງແຕ່ອາຊີບທາງດ້ານຂອງການເທຣດນີ້ຢ່າງດຽວບໍ່ ຫຼືເຮັດຢ່າງອື່ນຄຽງຄູ່ກັນໄປ. ສະນັ້ນເນາະ ຄ່ອຍໆຕັດສິນໄປ ການເທຣດສາມາດທີ່ຈະເຮັດເປັນອາຊີບໄດ້.